ງໄຊເສດຖາ ໄດ້ໄຂກອງປະຊຸມໃຫຍ່ຜູ້ແທນອົງຄະນະພັກເມືອງຄັ້ງທີ 8 ຢ່າງເປັນທາງການ, ເຊິ່ງໃນໄລຍະ 5 ປີຜ່ານມາ ໄດ້ມີຜົນສຳເລັດໃນຫຼາຍດ້ານ, ເສດຖະກິດຂະຫຍາຍຕົວ 7.8 ສ່ວນຮ້ອຍ ແລະ ລວມຍອດຜະລິດຕະພັນພາຍໃນບັນລຸ 6000 ກວ່າຕື້ກີບ. ກອງປະຊຸມໃຫຍ່ຜູ້ແທນອົງຄະນະພັກເມືອງໄຊເສດຖາຄັ້ງທີ 8 ໄດ້ໄຂຂຶ້ນພາຍໃຕ້ຄຳຂວັນທີ່ວ່າ ຍົກສູງບົດບາດການນຳພາຂອງພັກໃຫ້ໜັກແໜ້ນ, ເຂັ້ມແຂງຮອບດ້ານ, ຄຸ້ມຄອງລັດ, ຄຸ້ມຄອງສັງຄົມດ້ວຍກົດໝາຍ, ຕິດພັນກັບການປະຕິບັດນະໂຍບາຍ 6 ສ ໃຫ້ປາກົດຜົນເປັນຈິງ. ເຊິ່ງກອງປະຊຸມຈັດຂຶ້ນໃນລະຫວ່າງວັນທີ 3 ຫາ 4 ມີນາ 2025 ທີ່ສູນ ICTC ນະຄອນຫຼວງວຽງຈັນ, ໂດຍການເປັນກຽດເຂົ້າຮ່ວມຂອງສະຫາຍ ອະນຸພາບ ຕຸນາລົມ ເລຂາຄະນະພັກ, ປະທານສະພາປະຊາຊົນນະຄອນຫຼວງວຽງຈັນ. ໃນກອງປະຊຸມ, ສະຫາຍນາງ ວິໄລວອນ ຈັນທະລາຕີ ເລຂາພັກເມືອງ ເຈົ້າເມືອງໄຊເສດຖາ ໄດ້ຂຶ້ນຜ່ານຮ່າງລາຍງານການເມືອງທັງສອງພາກ, ໂດຍໄດ້ຕີລາຄາໝາກຜົນແຫ່ງການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 7 ຂອງອົງຄະນະພັກເມືອງໄຊເສດຖາແຕ່ລະດ້ານໃນ 5 ປີຜ່ານມາ, ເປັນຕົ້ນການພັດທະນາເສດຖະກິດສັງຄົມ ຕິດພັນກັບການປະຕິບັດວາລະແຫ່ງຊາດ. ເຖິງວ່າໄລຍະຜ່ານມາເມືອງໄຊເສດຖາຈະປະເຊີນໜ້າກັບຄວາມຫຍຸ້ງຍາກການແຜ່ລະບາດຂອງພະຍາດໂຄວິດ-19, ບັນຫາໄພເງິນເຟີ້ ແລະ ຄ່າຄອງຊີບເພີ່ມສູງຂຶ້ນ, ແຕ່ພາຍໃຕ້ການນຳພາຊີ້ນຳຂອງອົງຄະນະພັກເມືອງໄຊເສດຖາ ກໍຄືອົງການປົກຄອງນະຄອນຫຼວງວຽງຈັນ ເຮັດໃຫ້ເສດຖະກິດໂດຍລວມຂອງເມືອງຍັງສາມາດປະຄັບປະຄອງຢູ່ໃນສະພາບໝັ້ນທ່ຽງ ແລະ ຂະຫຍາຍຕົວຢ່າງຕໍ່ເນື່ອງ, ສະເລ່ຍໃນ 5 ປີ 7.81 ສ່ວນຮ້ອຍ, ລວມຍອດຜະລິດຕະພັນພາຍໃນບັນລຸ 6000 ກວ່າຕື້ກີບ, ເທົ່າກັບ 94.7 ສ່ວນຮ້ອຍຂອງແຜນການ, ລວມຍອດຜະລິດຕະພັນສະເລ່ຍຕໍ່ຫົວຄົນບັນລຸໄດ້ 50.5 ລ້ານກີບຕໍ່ຄົນຕໍ່ປີ ຫຼື ເທົ່າກັບ 2229 ໂດລາສະຫະລັດ. ການສ້າງພື້ນຖານເສດຖະກິດເປັນເຈົ້າຕົນເອງ ໂດຍການມີສ່ວນຮ່ວມຂອງທົ່ວສັງຄົມ, ໂຄງປະກອບເສດຖະກິດພາຍໃນໄດ້ປ່ຽນແປງໄປຕາມກົນໄກເສດຖະກິດຕະຫຼາດ. ໃນນັ້ນ, ຂະແໜງກະສິກຳປ່າໄມ້ສາມາດກວມເອົາ 5.45 ສ່ວນຮ້ອຍຂອງ GDP, ຂະແໜງອຸດສາຫະກຳເພີ່ມຂຶ້ນສະເລ່ຍ 8.43 ສ່ວນຮ້ອຍ, ກວມເອົາ 40.66 ສ່ວນຮ້ອຍຂອງ GDP, ຂະແໜງການຄ້າບໍລິການເພີ່ມຂຶ້ນສະເລ່ຍ 8.49 ສ່ວນຮ້ອຍ, ກວມເອົາ 53.89 ສ່ວນຮ້ອຍຂອງ GDP, ເຊິ່ງເຫັນວ່າສາມາດບັນລຸຕາມແຜນການທີ່ວາງໄວ້, ໄດ້ຕັ້ງໜ້າຊຸກຍູ້ການຄຸ້ມຄອງພື້ນຖານລາຍຮັບ ຕາມຫຼັກການລວມສູນງົບປະມານ ແລະ ຫັນການຈັດເກັບງົບປະມານຕາມທິດສາມສ້າງ, ປັບປຸງການເງິນຂັ້ນບ້ານໃຫ້ເຂັ້ມແຂງ, ສາມາດປະຕິບັດພາລະບົດບາດຢ່າງມີປະສິດທິຜົນ, ເຊິ່ງສາມາດຂຸດຄົ້ນຈັດເກັບລາຍຮັບທັງໝົດ 412 ກວ່າຕື້ກີບ, ທຽບໃສ່ກອງປະຊຸມໃຫຍ່ຜ່ານມາເພີ່ມຂຶ້ນ 162 ຕື້ກີບ ແລະ ຖ້າທຽບໃສ່ແຜນການ 5 ປີຄັ້ງທີ 7 ປະຕິບັດໄດ້ 110 ສ່ວນຮ້ອຍ. ກອງປະຊຸມຄັ້ງນີ້ຍັງໄດ້ຮັບຟັງແຜນພັດທະນາເສດຖະກິດສັງຄົມ 5 ປີຕໍ່ໜ້າ 2025 ຫາ 2029 ຂອງເມືອງໄຊເສດຖາ, ຮັບຟັງການປະກອບຄຳເຫັນໃສ່ບົດລາຍງານການເມືອງຈາກບັນດາພາກສ່ວນຕ່າງໆ ເປັນຕົ້ນ ການນຳພາປະຕິບັດວາລະແຫ່ງຊາດວ່າດ້ວຍການແກ້ໄຂບັນຫາຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ, ການແກ້ໄຂບັນຫາຢາເສບຕິດ, ການນຳພາພັດທະນາພື້ນຖານໂຄງລ່າງ ໂດຍການມີສ່ວນຮ່ວມຂອງປະຊາຊົນ, ການສ້າງຊັບພະຍາກອນມະນຸດທີ່ມີຄຸນນະພາບ ແລະ ການຊຸກຍູ້ສົ່ງເສີມຜະລິດຕະພັນປອດສານພິດຂອງຄອບຄົວຕົວແບບ. ພ້ອມນີ້ໄດ້ຜ່ານບົດສຳຫຼວດນຳພາລວມ, ຜ່ານມາດຖານເງື່ອນໄຂຂອງພະນັກງານຜູ້ລົງສະໝັກເລືອກຕັ້ງ ແລະ ໄດ້ດຳເນີນການປ່ອນບັດຄັດເລືອກເອົາຄະນະບໍລິຫານງານພັກເມືອງໄຊເສດຖາຊຸດທີ 8 ແລະ ໃນຕອນທ້າຍຂອງກອງປະຊຸມ ຍັງໄດ້ຮັບຟັງການໂອ້ລົມຂອງສະຫາຍເລຂາຄະນະບໍລິຫານງານພັກນະຄອນຫຼວງວຽງຈັນຕື່ມອີກ.